ສະບາຍດີ, ດຽວນີ້ກະ 2 ໂມງຕອນສວຍ, ເຮົາກະໄດ້ອອກມາຢ້ຽມຢາມມິສເຕີລັດ ຢູ່ບ້ານປາກທ້າງ. ອັນນີ້ກະຊິເປັນບໍລິເວນບ້ານຂອງເພິ່ນເນາະ, ກະຢາກແບບທຳມະຊາດໜ້ອຍໜຶ່ງ, ມີສຽງຈັກຈັ່ນຮ້ອງ. ອັນນີ້ກະຊິເປັນລົດຂອງສາວອ້ອຍ, ຊິເປັນລົດຊູເມີ. ຊູເມີນີ້ມັນຊິເປັນລົດຮອນດ້າ. ແຕ່ວ່າລົດອັນນີ້ມັນເປັນເກຍອໍໂຕ້, ມີແຕ່ຕິດແລ້ວກະໄປເລີຍ, ບໍ່ຖ້າໄດ້ປ່ຽນເກຍເນາະ, ສະບາຍ. ເຮົາມາເບິ່ງທາງພີ້ ນີ້ເນາະ, ເພິ່ນຕຽມໂຕະຕັ່ງມ້ຽນ, ກະຊິມີລາຍການຊຸມແຊວກັນຢ່າງໃຫຍ່, ຊິມີຫຼາຍຄົນມາຈາກຕ່າງປະເທດເນາະ. ເຮົາມາເບິ່ງ ອັນນີ້ກະຊິເປັນການກໍ່ສ້າງ, ເພິ່ນມີແຜນອັນໃດອັນໜຶ່ງເນາະ, ເຮົາຊິບໍ່ບອກເນາະວ່າເພິ່ນຊິເຮັດອີ່ຫຍັງ. ອີກຈັກໜ້ອຍໃຫ້ພີ່ນ້ອງເບິ່ງເອງເນາະ ວ່າອັນນີ້ຊິເປັນອີ່ຫຍັງ. ເຮົາຊິບໍ່ຟ້າວບອກເນາະ. ມັນກໍບໍ່ມ່ວນເນາະ. ບໍ່ບອກວ່າຊັ້ນ. ຂະໜາດຄົນຢູ່ແຖວນີ້ກໍຍັງບໍ່ບອກເນາະ. ບາງຄົນເບິ່ງເຂົາກໍຮູ້. ຄົນເຂົາເບິ່ງເຂົາວ່າ ຫ້ວຍ ຊິມາເຮັດຫ້ອງນອນໃຕ້ດິນບໍ່ນີ້? ແຕ່ວ່າຊ່າງກັບຜູ້ດຽວນີ້ແຫຼະ ຢູ່ແຖວນີ້ນະ. ໂອ້ ເບິ່ງຫຼັງຄາແລ້ວນີ້. ມິສເຕີຈອຍ ສີມືຂອງເພິ່ນ. ຫຼັງຄາເພິ່ນເຮົາໄດ້ເຮັດ. ເພິ່ນເຮັດເບິດນີ້. ສີມືບໍ່ແມ່ນທຳມະດາເດີນີ້ ໂປຣເຟສຊັນນອລ. ເຮັດຜູ້ດຽວເລີຍເດ້. ເພິ່ນສ້າງຫຼັງຄາ ເຮັດຜູ້ດຽວເພິ່ນ. ແລ້ວກະບໍລິເວນນີ້ເນາະ ກະເປັນສີມືຂອງເພິ່ນ. ທຳອິດລາວຊີ້ໄປໃສ່ເດ້ແຊນ ຫຼາຍບ່ອນ. ຂາຍເລອອກ ມີສາມອັນ. ຕົວນ້ອຍໆ ຫະ ບໍ່ນ້ອຍກະໃຫຍ່. ໃຫຍ່ແຕ່ບໍ່ແມ່ນໃສ່ທໍ່ຮ້ອຍ. ເອີ ບໍ່ແມ່ນຮ້ອຍ ຫຼຸດຮ້ອຍໜ້ອຍໜຶ່ງ ເລີຍເອົາບໍ່ໄດ້. ໄປເມື່ອກີ້ນີ້ເດ້ ກໍເລີຍຊິໄດ້ກັບໄປ 400,000 ຄືເກົ່າອີກ. ຖ່າຍໃຫ້ FC ໄດ້ເບິ່ງເນາະ. ໂອ້ ດຽວນີ້ກຳລັງເຊັກວ່າຮ້ານ 400,000 ຫັ້ນມີບໍ່? ຜູ້ໃດທວາຍອອກແນ່ເນາະວ່າຊິເປັນອີ່ຫຍັງນີ້. ຄອມເມັນເຂົ້າມາເດີ ຜູ້ໃດທວາຍອອກນີ້ ວ່າຊິເປັນອີ່ຫຍັງ. ມັນກໍໃຫຍ່ເດ້ເນາະ 14 ເຕັມຕົວນີ້ຈອຍ. ໃຫຍ່ດີເນາະ. ເອີ ອັນນີ້ 14 ເຕັມ ເຫຼັກຊຽງຂວັນເລີຍ. ເຕັມສຸດສ່ຳນີ້ແຫຼະ 14. ຄັນເຫຼັກ 12 ເຫຼັກ 12 ມັນຕົວນີ້ເຕັມຂອງຊຽງຂວັນຄືກັນອັນນີ້. ອັນນີ້ເຫຼັກ 12 ຫວຽດອັນນີ້. ຕາຍ ແລ້ວມື້ນີ້ ອັນນີ້ເຮົາໄປເບິ່ງມື້ນີ້ ເຮົາ ເພາະວ່າເຮົາຢາກມາເຮັດເຫຼັກເສີມມັນຕົວນີ້ ເຮົາກໍເລີຍໄປເບິ່ງເອງ ຈະໄດ້ຕົວສ່ຳນີ້ ກໍໄດ້ຕາມທີ່ຄາດໝາຍ. ນີ້ອາຈອຍຈັກໝໍໄປຮຽນມາແຕ່ໃສວິຊາເຮັດ ເພິ່ນຢູ່ໃນຫົວ. ເຮົາບໍ່ຢາກບອກພີ່ນ້ອງບໍວ່ານີ້ຊິເປັນອີ່ຫຍັງ? ມາຖ້າລຸ້ນນຳກັນເອົາຊະ. ຖ້າເບິ່ງນຳກັນເນາະ. ເພາະຄົນຢູ່ນີ້ແທ້ໆກໍຍັງບໍ່ໄດ້ບອກ. ໂອ້. ສ່ວນຫຼາຍແມ່ນອັນ ເຮົາຊິເຮັດອີ່ຫຍັງ ເຮົາຈະຊິບອກຄົນ. ອັນນີ້ມັນກົດຂອງອ້າຍລັດໃຈດີ ເນາະ. ເຮົາບໍ່ບອກກ່ອນວ່າເຮົາຊິເຮັດ ເຮົາໃຫ້ສິ່ງທີ່ເຮົາເຮັດແລ້ວໃຫ້ເຂົາເຈົ້າເບິ່ງເອງ. ເຮົາຊິບໍ່ປ່ອຍ. ເອີ. ເອີ. ນີ້ນະ ເພິ່ນໃສ່ເຫຼັກເນາະ ທັງພື້ນ. ໂອ້ ແປວ່າພື້ນນີ້ຊິເທຊີມັງບໍ່ນີ້? ແມ່ນ. ເທ. ໂອ້ ຊີມັງພຸ້ນແຫຼະນີ້. ຄັນເທຊີມັງນີ້ຊິເປັນອີ່ຫຍັງເນາະນີ້ເນາະ. ມື້ອື່ນມາເບິ່ງອີກບາດໜຶ່ງ. ໂອ້ຍ ມື້ອື່ນກໍຍັງບໍ່ຮູ້. ຮູ້ ມື້ອື່ນແລ້ວເລີຍ. ໃສ່ອັນ ແລ້ວເລີຍ. ໃສ່ອັນນ່າ ເອົາແໜ້ນໜາ ເຫຼັກສະຕີວ ເຕັມ. ເຕັມເບິດ. ນີ້ເດີ ມີເຫຼັກ ອັນນີ້ໄດ້ລະວັງເນາະ. ແມ່ນ ອັນນີ້ແຫຼະເຂົາຈັ່ງວ່າ ມັນແຫຼມ. ມີງານນັ້ນຈັ່ງວ່າຊິເອົາຫຍັງລັດນີ້ໄວ້. ຢ້ານເທື່ອບາງຄົນເຂົາຢາກຮູ້ຢາກເຫັນຫັ້ນນະ ຄືເຮົານີ້ແຫຼະ. ມັນແຫຼມ ມັນເປັນຕາຢ້ານ. ແມ່ນເນາະ. ເພາະໜຶ່ງມາຕົວນີ້ນີ້ເຮົາເຮັດເພື່ອນີ້ເດ້ ຊິເທອອກມາເດ້ ເຮົາຕ້ອງໄດ້ພັບອອກມາເດ້ນີ້ ເທເຮັດໜ້າ 30 ເທິງໆ. ໂອ້. ມັນຕ້ອງມີເຫຼັກນີ້ພ້ອມ ມີເຫຼັກຈ້ອມກັນບໍ່ໄດ້. ຜູ້ໃດໄດ້ກິນນ້ຳກິນໃນລາຍຕາໜ້ອຍໜຶ່ງກໍບໍ່ຕ້ອງມາໃກ້ເດີບ່ອນນີ້ເນາະ. ແມ່ນ ອັນຕະລາຍ. ເຮົາຊິເອົາຫຍັງມາລັດນີ້ ເອົາ ເອົາໄມ້ເອົາເຫຼັກຫຍັງມາລັດນີ້. ເອີ ເອົາ ຄັນໄດນີ້ແຫຼະ ເອີ ລັດໄວ້ ເອົາ ລັດພຸ້ນເລີຍແຫຼະ ສຸດແຕ່ພຸ້ນມາພີ້ເລີຍ ບໍ່ໃຫ້ເຂົາເຈົ້າເຂົ້າມາຝັ່ງນີ້ເລີຍນະ ຕັ້ງແຕ່ເສົາພຸ້ນມາ ເນັ່ງແຕ່ເຊືອກກໍໄດ້ນະ. ເອົາເຊືອກຫຍັງມາກັນມ້ຽນນີ້ ແມ່ນ ບໍ່ໃຫ້ຄົນມາໃກ້ນີ້. ແມ່ນໆ ຢ້ານໄວ້ ດີແກ່ເດ້. ເພາະວ່າບ້ານອ້າຍລັດນີ້ຊຸມແຊວກັນຕະຫຼອດເດ້. ເອີ ເພື່ອເຊບຕີ້ຂອງ FC ເບິດທຸກຄົນ. ເອີ ເຮັດເພື່ອ FC ເດ້ນີ້. ເຮັດເພື່ອ FC ວະນີ້ນະ. ໂອ້ ເຮັດເພື່ອ FC ເພິ່ນວ່າ. ເອີ ນະ ແມ່ນໃຜຄິດວ່າແມ່ນຫຍັງລະ ຄອມເມັນລົງມາໃຕ້ຄອມເມັນອາໂຈ້ ລອງເບິ່ງວ່າ ຄອມເມັນເບິ່ງເນາະ ຜູ້ໃດຊິທວາຍຖືກເນາະ. ເອີ ນະ ຖ່າຍໃຫ້ເບິ່ງອີກ ຜູ້ໃດຊິທວາຍຖືກນີ້ວ່າຊິແມ່ນອີ່ຫຍັງນີ້. ເອີ ມັນຢູ່ຂ້າງກັບບ່ອນນັ່ງຫຼິ້ນຂອງເຈົ້າເຮົາ. ຢູ່ຂ້າງບ່ອນນັ່ງຫຼິ້ນນີ້ ອັນນີ້ເລື້ອຍໆດອກ ຊຸມແຊວກັນ. ມື້ວັນເສົາຊິມານີ້ ຊິພົບປະກັບ FC ໄອ້ໂຈ້. ເອີ FC ຊິມາຢາມ. ແມ່ນແລ້ວ ແລ້ວເຮົາກໍຊິໄດ້ເຮັດພອດລັກ ຊຸມແຊວກັນ ໃຜມີຫຍັງກໍເອົາມາຫັ້ນນະ. ໂອ້ ຂົນມາ. ກິນຫຍັງກໍເອົາມາ. ເອີ ຊິເປັນມື້ວັນເສົາຊິມານີ້. FC ຄົນບ້ານນອກບໍ່ ຫຼືວ່າ FC ອ້າຍລັດໃຈດີ? ເອີ FC ຍັງຫວາ. ສ່ວນຫຼາຍເຂົາຖາມຫາຄົນບ້ານນອກ ຖາມຫາອ້າຍມາກນະ. ເອີ ເຂົາເຈົ້າຖາມຫາ. ແຕ່ວ່າລາຍການຊິມານີ້ກໍຊິມີຫຼາຍຄົນມາຮ່ວມກັນເນາະ. ຖ້າເບິ່ງຕົວຈິງຊິມີຄົນມາບໍ່? ເຂົາເຈົ້າ ເພິ່ນໂທມາ ເພິ່ນຢາກມາ ແລ້ວເຮົາກໍ ເພິ່ນຢາກເຫັນອ້າຍມາກ ເຫັນອ້າຍໂຈ້ ເຫັນເຈນຄຳຫັ້ນນະ. ເອີ ບັດນີ້ເຮົາກໍຫຸ້ມໃສ່ພຸດມື້ດຽວນັ້ນຊະ ເນາະ. ງານນີ້ກໍຊິເປັນງານທີ່ຍິ່ງໃຫຍ່ວ່າຊັ້ນຊະ ແມ່ນບໍ່? ກໍບໍ່ແນ່ໃຈ. ບໍ່ແນ່ໃຈເນາະ. ເພາະ ແຕ່ດີ ແຕ່ວ່າຫັ້ນ ເຮົາໄປເບິ່ງອັນນ່າ ໄປເບິ່ງອາກາດ ແລ້ວມື້ນັ້ນເປັນຖືກ 75 ເປີເຊັນຝົນຊິຕົກວ່າຊັ້ນ. ມັນກໍຊິເຢັນແດ່ຫັ້ນນະ ມັນ ແລ້ວກໍຄວາມອັນນັ້ນແມ່ນ 31 ຄວາມຮ້ອນ. ໂອ້ ມັນ ຊ່ວງນີ້ມັນຢາກຮ້ອນເດ້ 37 36 ພຸ້ນນະ ຄວາມຮ້ອນ. ແຕ່ດີແຕ່ມື້ວັນເສົາຫັ້ນມັນ 31 ແລ້ວກໍ 75 ເປີເຊັນ chance ຝົນຊິຕົກ. ເອີ ໂອເຄ. ວັນເສົາເລີ່ມ 12 ໂມງສວຍ. ຄັນຜູ້ໃດມີໂອກາດກໍມາຮ່ວມກັນເນາະ. ເອີ ມາຮ່ວມກັນ ກິນ ເຂົ້າກິນນ້ຳນຳກັນ ມາຮ່ວມກັນເລີຍ. ເອີ ເພາະວ່າກະຊິເວົ້າໃຫ້ພີ່ນ້ອງ FC ເບິດທຸກຄົນຟັງເລີຍ ເພາະວ່າເຮົານີ້ກະບໍ່ມີສາມາດຊິຕິດຕໍ່ຕາມເຟສບຸກຫາຜູ້ໃດໄດ້ເນາະ. ເອີ ເພາະວ່າ ແຕ່ຫວັງວ່າວິດີໂອເຈົ້າຊິອອກໄວກ່ອນ. ພໍຈົນງານມັນແລ້ວ ແລ້ວວິດີໂອເຈົ້າອອກນີ້ ມັນກໍ ຈະໂພສມື້ແລງນີ້ໄດ້ບໍ່? ໄດ້ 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 ໂອເຄ. ເອີ ອັນນີ້ກໍ ອັນໄວໆ ໄດ້ ໄດ້. ອັນນີ້ກໍຊິເວົ້າໃຫ້ພີ່ນ້ອງ FC ເບິດທຸກຄົນຟັງເລີຍ ເພາະວ່າມີຫຼາຍຄົນຄອມເມັນເຂົ້າມາວ່າ ວິດີໂອເຮົານີ້ມັນອອກຊ້າ. ເພາະວ່າເຮົາໄປຖ່າຍນຳຜູ້ໃດ ສ່ວນຫຼາຍວິດີໂອເພິ່ນຊິອອກກ່ອນ. ແລ້ວບາງເທື່ອວິດີໂອເຮົານີ້ ບາງຄົນກໍຄອມເມັນເຂົ້າມາວ່າ ໂອ້ ເອີ ສອງມື້ ສາມມື້ ເຮົາຈັ່ງປ່ອຍວິດີໂອອອກໄປ. ອັນນີ້ມັນກໍທຳມະດາເນາະ ຜູ້ໃດເປັນຢູທູບເບີ ເຂົາເຈົ້າກໍເຂົ້າໃຈເນາະ ຜູ້ໃດເຮັດວິດີໂອລົງຢູທູບນະ ຜູ້ໃດກໍເຂົ້າໃຈ ເພາະວ່າສຳລັບເຮົານີ້ ເຮົາກໍຕ້ອງໄດ້ໄປເບິ່ງທຸກສິ່ງທຸກຢ່າງກ່ອນ ມັນຊິສຸພາບບໍ່ ອັນນ່າ ເວົ້າຄວາມບໍ່ດີອີ່ຫຍັງຫັ້ນນະ ແບບ curse word ບໍ່ ເຮົາຕັດອອກ ເພາະວ່າມັນ ວິດີໂອເຮົາມັນມີເດັກນ້ອຍເບິ່ງນຳກັນ ຮູ້ບໍ່? ເດັກນ້ອຍກໍໄດ້ເບິ່ງນຳກັນ. ແລ້ວກໍອີກອັນໜຶ່ງຫັ້ນ ມັນເຈົ້າເຮັດຊັບໄທໂດເດ້. ແມ່ນໆ ໃຊ້ເວລາເດ້. ແມ່ນ ຊັບໄທໂດນີ້ກໍຊິໃຊ້ເວລາ. ຜູ້ອື່ນມັນຖ່າຍແລ້ວກໍເອົາລົງເລີຍໂລດ. ແມ່ນ. ສ່ວນຫຼາຍຫັ້ນນະເປັນແນວນັ້ນ. ແມ່ນ. ແຕ່ຂອງເຈົ້າເຮັດຊັບໄທໂດ ໂອ້ ຍາກ. ຫາກແຕ່ວ່າກໍແບບນັ້ນລະ ຫຼາຍຄົນຄອມເມັນເຂົ້າມາວ່າ ໂອ້ ເປັນຫຍັງຄົນບ້ານນອກນີ້ຄືເອົາລົງຊ້າແທ້ວ່າ ສອງມື້ສາມມື້ຈັ່ງເອົາລົງວ່າຊັ້ນ. ເຮົາກະຂໍໂທດຂໍອະໄພເນາະ ເພາະວ່າເຮົາກະແບບນີ້ແຫຼະ ເຮົາກະຕ້ອງໄດ້ເບິ່ງກ່ອນ. That's why ຫຼາຍຄົນຫັ້ນນະ ເຂົາເຈົ້າແບບ comfortable ອັນຢາກມາອອກກ້ອງວິດີໂອຂອງເຮົາຫັ້ນນະ ເພາະວ່າເຮົາບໍ່ເຮັດໃຫ້ເພິ່ນເສຍໜ້າເດ້. ແບບເຈົ້ານີ້ແຫຼະ ດຽວນີ້ເຈົ້າມາເຂົ້າວິດີໂອເຮົາ ຫຼາຍສິ່ງຫຼາຍຢ່າງທີ່ເຈົ້າບໍ່ມັກ ຫຼືວ່າເຈົ້າເວົ້າຜິດພາດອັນໃດ ເຮົາກະແປງໃຫ້ຫຍັງຫັ້ນນະ. That's why ຫຼາຍຄົນເຂົາເຈົ້າແບບບໍ່ຕື່ນເຕັ້ນປານໃດເນາະ ມາເຂົ້າວິດີໂອເຮົາ ເພາະວ່າເຮົາເຮັດໃຫ້ເພິ່ນ look good ເດ້. ກໍຂໍເຊີນຊວນເລີຍຊັ້ນ ຄັນເຈົ້າຊິເອົາວິດີໂອລົງໄວໆນີ້ ຄັນແມ່ນໃຜຢູ່ນະຄອນຫຼວງວຽງຈັນ ມື້ວັນເສົານີ້ຂໍເຊີນມາເລີຍ ມາຊຸມແຊວກັນ ວັນທີ 25 ເດືອນນີ້ແຫຼະ ເດືອນ 4 ນີ້ ຕອນ 12 ໂມງສວຍ ນັດກັນມາເຈີກັນຢູ່ນີ້ ຊຸມແຊວກັນ ຂໍເຊີນເລີຍ ບ້ານປາກທາງຮ່ອມ 2. ເວລຄຳເບິດທຸກຄົນເນາະ ບໍ່ວ່າຈະມາຈາກອາເມລິກາ, ຝຣັ່ງ, ການາດາ ຫຼືວ່າປະເທດໃດກະຢ່າເນາະ ໂອເຄ ຜູ້ໃດໄດ້ມາຢ້ຽມຢາມປະເທດລາວເນາະ ເປັນ FC ຂອງອ້າຍລັດບໍ ຫຼືວ່າ FC ຂອງຄົນບ້ານນອກເນາະ ກະເວລຄຳ ມາເລີຍ. ມີຫຍັງເຮົາກໍກິນນຳກັນນີ້ແຫຼະ. ໂອເຄ ກິນປີ້ງປາປີ້ງໄກ່ອີ່ຫຍັງພຸ້ນແຫຼະເນາະ ອາຫານພື້ນບ້ານເຮົາ. ມັນຕ້ອງມີແນວຫອມ ຂ້ອຍຊິຮອງອັນນີ້ ນີ້ຂ້ອຍກໍຊິຮອງ ລາບເປັດ ລາບເປັດ ເອົາໄວ້ກ່ອນນະ ມັນ ໃຜຢາກໄດ້ ນີ້ຮອງນະ ລາບເປັດປີ້ງເປັດ ຕ້ອງມີຮອງ ລາບເປັດປີ້ງເປັດເພິ່ນວ່າ ຕຳບັກຫຸ່ງ ຕຳບັກຫຸ່ງພ້ອມ. ເຂົ້າສວຍ ເຂົ້າແລງ ບໍ່ຮູ້ ເຂົ້າສວຍຊະເນາະ ເຂົ້າສວຍອັນນີ້ ບໍ່ໄດ້ກິນເຂົ້າສວຍເທື່ອ ເຂົ້າສວຍ ນາງຟ້າມາໄດ້ໄໝ ນາງຟ້າ ຢູ່ໃນສາ ເຂົ້າມາ ເນີ້ຍ ເຂົ້າໜຽວ ມາ ມາ ຫຍັບເອົາກັນ ກິນນຳກັນຫຼາຍຄົນຈັ່ງແຊບ ວ່າຊັ້ນ. ເຂົ້າແຖວ ໂຕະ ໂຕະ ໃສ່ ໂຕະ ບ່ວງ ອາຫານມື້ນີ້ກະຊິມີເຂົ້າໜຽວຮ້ອນ ປີ້ງເປັດ ລາບເປັດ ລາບໄກ່ ເອົາເນາະ ເອົາແມ່ບ້ານມາແລ້ວ ນ້ອງດາມາ ເຂົ້າມາ ເອີ ໄດ້ຫຍັງມາຕ້ອນແດ່ ເຮີ້ຍ ເຮີ້ຍ ເຂົ້າມານີ້ ປາກ່ອນ ເຂົ້າ ມານີ້ກ່ອນ ມາສຳພາດກ່ອນ ໄດ້ຫຍັງມາຕ້ອນແດ່ ມາ ມາ ຫຍັບເຂົ້າມາ ອີຫຍັງ ນາງຟ້າເຈົ້າຄືເສີຍຢູ່ ມາທຳໄມ ເກັບຖົງມາ ທຳໄມ ບ່ວງ ບໍ່ມີບ່ວງນະ ບ່ວງບໍ່ມີ ບ່ວງເຂົາໄປໃສ່ໝົດ ມີບ່ວງ ມາ ຫຍັບເອົາກັນ ຫຍັບເອົາກັນ ຄືຍ່າງມ່ວນສອງເທື່ອ ເອົາແມ່ເຈົ້ານະ ເຂົ້າມານີ້ ໂອ້ ປານນີ້ເຂົາເຈົ້າກໍໄປຫາເຈົ້າເລີຍ ມື້ນີ້ກະມີນ້ອງໝີ ລ້າງມືນະ ນາງຟ້າ ລ້າງໂທລະສັບໄປລ້າງມື ວັນໃໝ່ ແລ້ວກະນ້ອງດາ ແລ້ວກະມິສເຕີຕຸນມາຈາກໂອກແລນ ລ້າງໂທລະສັບໄປ ມາແລ້ວບໍ່ຢາກເມືອເນາະ. ວ່າຊິຕໍ່ປີ້ຍົນໄດ້ນີ້ນະ ໂອ້ ຊິຕໍ່ປີ້ຍົນ ແມ່ນວ່າຂໍ້ມູນໃໝ່ເດ້ນີ້ ຢູ່ນຳເຈົ້າອີກເດືອນໜຶ່ງນີ້ ຂໍ້ມູນໃໝ່ເດນີ້ ຊິຢູ່ຫ້ອງເຈົ້າເດືອນໜຶ່ງ. ຊິພາເຈົ້າໄປໃຕ້ ຕິດໃຈປະເທດລາວວ່າຊັ້ນ ຢາກຕໍ່ອີກເດືອນໜຶ່ງ. ໂອ້ ນະ ທາງຂ້າງເພິ່ນກະນ້ອງປັນດາວ ໂອ້ຍ ຍິ້ມແດ່ໄດ໋ນ້ອງປັນດາວ ເທີນເດີເທີ ເອົາເລີຍ ເສື້ອປິດ ເອົາ ຕໍ່ກັນກະ ມາ ສາວອ້ອຍ ສະບາຍດີ FC ທຸກຄົນ ມາເດີກິນເຂົ້ານຳກັນ ກິນເປັດ ລາບເປັດ ມີໂຊກມີລາບໝົດທຸກຄົນ. ມື້ນີ້ກິນລາບ ເພິ່ນວ່າໃຫ້ໂຊກໃຫ້ລາບວ່າຊັ້ນ. ຂອບໃຈຄົນລ້ຽງ ອ້າຍຕຸນກັບອ້າຍໂຈ້ເຂົ້າແຮງກັນ ລົມພະລັງ ຕຳບັກຫຸ່ງແຊບໆ ອ້າຍໂຈ້ກິນຫຼາຍເນາະ ເລື່ອງຄົນບໍ່ກະຫຼາຍ. ແລ້ວກະອ້າຍໂອ້ນ ໂອ້ ສະບາຍດີ ມາເດີກິນເຂົ້ານຳກັນ ປີ້ງເປັດ ລາບເປັດ ຕຳບັກຫຸ່ງ ແຊບ ຍາດກັນກໍແຊບໄປອີກ ແລ້ວກະນ້ອງອຸ ແລ້ວກະບ່າວລັດ ບ່າວລັດໃຈດີ ຢູ່ຂ້າງນີ້ເດ້ ບັດນີ້ເຈົ້າກໍບໍ່ແມ່ນແນະນຳ ແມ່ນຢູ່ຂ້າງນີ້ ຂ້າງນີ້ ຊື່ຫຍັງເກາະ ນ້ອງສາວ? ນ້ອງເກັດ ສາວເກັດ ເກັດ ສະບາຍດີ ເກັດ ນ້ອງເກັດ ເກັດ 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 ເກັດປາ ໂອ້ ເດັກເກັດ ເດັກເກັດ ເກັດ ເກັດປາ ເກັດປາ ເກັດປາເນາະ ປາໃນບໍ່ ປານິນບໍ່ ເກັດປາອີ່ຫຍັງ? ເກັດປາໂຈກຫວາ ເກັດປາຫຍັງ? ເກັດຕາມຂ້າວ ເກັດປາກິນແລ້ວຫວາ? ເກັດປາກິນແລ້ວນີ້ມັນຄາວເດ້ ເກັດປາດຸກ ປາດຸກນີ້ເກັດ ເປັນປານັງເດ້ປາດຸກ ກິນເຂົ້າ ພາກັນກິນຊະກ່ອນເນາະ ກິນກ່ອນ ມຶງຕອນຊິໝົດປາກ ໂອ້ ກິນເຂົ້າແມ່ເຈົ້າ ຕອນຊິໝົດປາກເຈົ້ານະ ມັນກໍບໍ່ໄຫວ ລົມມາແຮງ ປີ້ງເປັດບ້ານປາກທາງເນາະ ແມ່ນບໍ່? ປາກທາງເປີດໃໝ່ ອີ່ມແລ້ວ ຜົມບອກນ້ຳໃຫ້ເພິ່ນກິນແດ່ ອັນນີ້ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ອາຫານເບິດນີ້ ເທິງເຂົ້າ ເທິງທຸກສິ່ງທຸກຢ່າງເນາະ ເບິດ ບໍ່ຮອດ 500,000 ເນາະ ເອົາໂລດ ເບິ່ງຄືແບບຟ້າມືດຝົນຊິຕົກເນາະ ດຽວນີ້ກໍເລີ່ມມີລົມພັດເຂົ້າມາໜ້ອຍໜຶ່ງ ແລ້ວກໍອາກາດກໍບໍ່ໄດ້ຮ້ອນປານໃດ ດຽວນີ້ກໍພໍດີ 5 ໂມງ ໂອເຄ ເຮົາກໍຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ແລ້ວກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.